ແມ່ໃຈມ້ານຄອດລູກແລ້ວເອົາໄປຖິ້ມໄວ້ຂ້າງຖະໜົນ ຝົນຕົກຮ່ຳເບິດຄືນພີ່ນ້ອງ ມົດກັດຕາມຂາຕາມແຂ້ງນີ້ເປັນຕຸ່ມໂພງ ເປັນບາດເປັນແຜ. ປາດ ພີ່ນ້ອງເຫັນແລ້ວ ສົງສານນ້ອງຄົນນີ້ເດ້ພີ່ນ້ອງເອີຍ ສົງສານລູກໂຕນ້ອຍໆ ພີ່ນ້ອງ ເອົາໄປຖິ້ມໄວ້ນຳປ່ານຳດົງ ຖິ້ມໄວ້ກາງປ່າກາງດົງໜຶ່ງຄືນເຕັມໆ. ເຫດນີ້ເກີດຢູ່ບ້ານສີວິໄລ ເມືອງໄຊບູລີ ແຂວງສະຫວັນນະເຂດ ເມື່ອວັນທີ 20 ຕອນເຊົ້າຂອງມື້ນີ້ລະພີ່ນ້ອງ ມີຜູ້ໃຈບຸນໄດ້ໄປພົບເຫັນ. ແຕ່ວ່າເປັນຄວາມໂຊກດີຂອງນ້ອງເຂົາຢູ່ພີ່ນ້ອງ ເປັນຄວາມໂຊກດີຂອງເຈົ້າໂຕນ້ອຍນີ້ເນາະ. ເຖິງວ່າແມ່ຊິເອົາໄປຖິ້ມພີ່ນ້ອງ ແຕ່ນ້ອງກະຍັງມີບຸນຢູ່ໃດ໋ ເພາະວ່າທັງມົດກັດ ທັງຝົນຕົກຮ່ຳທັງຄືນ ແຕ່ວ່ານ້ອງຈົນຮອດມື້ເຊົ້າກະຍັງມີຊີວິດຢູ່ພີ່ນ້ອງ ຈົນໄດ້ພໍ້ຜູ້ໃຈດີ ຜູ້ໃຈບຸນເນາະພີ່ນ້ອງເນາະ ຜ່ານໄປຜ່ານມາ ໄປເກັບເອົາຂຶ້ນມາ ແລ້ວກະນຳສົ່ງໂຮງໝໍ ເພື່ອກວດເຊັກສະພາບຮ່າງກາຍເນາະ. ຕອນນີ້ກໍຄືນ້ອງປອດໄພດີ ແລະ ອັບເດດລ່າສຸດພີ່ນ້ອງ ແມ່ນວ່າໄດ້ມີຜູ້ທີ່ຕ້ອງການເມດຕານ້ອງ. ອັບເດດລ່າສຸດນີ້ແມ່ນວ່າມີຜູ້ໃຈບຸນເນາະພີ່ນ້ອງເນາະ ມີຜູ້ທີ່ເພິ່ນບໍ່ມີລູກນັ້ນລະພີ່ນ້ອງ ເພິ່ນກໍນຳທີ່ຈະເອົາໄປລ້ຽງເປັນລູກບຸນທຳແລ້ວພີ່ນ້ອງ. ອັນນີ້ຄືອັບເດດລ່າສຸດ ກໍຄືຂໍ້ມູນລ່າສຸດນີ້ ຂໍອະນຸຍາດວົງສວນກະເສດເນາະພີ່ນ້ອງເນາະ ຖືວ່າເປັນອິນຟູຊື່ດັງທາງສາຍກະເສດ ຂໍອະນຸຍາດຂໍ້ມູນນຳແດ່ເດີ. ຄືສຳລັບແມ່ໃຈມ້ານ ແມ່ໃຈໂຫດ ແມ່ໃຈຮ້າຍຄົນນີ້ ພີ່ນ້ອງມີຄວາມຮູ້ສຶກແບບໃດ ພີ່ນ້ອງຄິດແບບໃດ ຝາກພີ່ນ້ອງຄອມເມັນ ແລກປ່ຽນຄວາມຄິດເຫັນກັບບ່າວເຄນແດ່ພີ່ນ້ອງ. ແລະ ສຳຄັນທີ່ສຸດພີ່ນ້ອງ ຝາກພີ່ນ້ອງເຮົາແຊອອກໄປ ເພື່ອເຕືອນຄະຕິສັງຄົມ ເພື່ອເປັນອຸທາຫອນເນາະພີ່ນ້ອງເນາະ. ບໍ່ຢາກໃຫ້ມີເຫດການແບບນີ້ເກີດຂຶ້ນແມ້ພີ່ນ້ອງ ບໍ່ຢາກໃຫ້ມີເຫດການແບບນີ້ເກີດຂຶ້ນໃນສັງຄົມເຮົາ. ຄືເຫັນແລ້ວເຊື່ອວ່າພີ່ນ້ອງນີ້ຫົດຫູ່ໃຈ ແລະ ບາງຄົນເນຍນ້ຳຕາຊຶມ ທີ່ໄດ້ເຫັນເລື່ອງລາວຕ່າງໆ ທີ່ໄດ້ເຫັນນ້ອງຄົນນີ້ແມ້ພີ່ນ້ອງ ຮູບລັກສະນະຄືຈິງໆ ນ້ອງເປັນຕາຮັກ ຕາຮັກເດ້ພີ່ນ້ອງ ນ້ອງເປັນຕາຮັກອີ່ຫຼີ.